ກິນສຸກີ້ຍອມໃຈກັນທຸກຄົນ ຍັງເສຍໃຈຢູ່ບໍ່ເຊົາ. ເສຍໃຈເລື່ອງ ເສຍໃຈເລື່ອງນັ້ນລະບໍ່? ຕິດໃຈ ຕິດຢູ່ໃນຫົວນີ້ບໍ່ເຊົານີ້ນະ ເຮັດແນວໃດ? ກຽດອະໄລມັກໄດ້ຢ່າງນັ້ນ ບໍ່ເອົາເດ້. ໄດ້ເດ້ ໄດ້ເດ້. ບໍ່ ບໍ່. ສະບາຍດີ ສະບາຍດີ ສະຫວັດດີພີ່ໆ FC ເບິດທຸກຄົນເດີ. ສະບາຍດີກັນຕອນເຊົ້າທຸກຄົນ. ຕອນນີ້ນ້ອງລີເອງກັບມາວຽງຈັນແລ້ວເດີທຸກຄົນ. ເຮົາກຳລັງຊິພາກັນເດີນທາງໄປໜອງຄາຍເນາະທຸກຄົນ ເພາະວ່ານ້ອງລີເອງຢາກໄປຊື້ປຶ້ມເນາະ ກໍເລີຍວ່ານັດກັບແມ່ວັນໃໝ່ວ່າຊິໄປໜອງຄາຍໄປຊື້ປຶ້ມ ແລ້ວກະຊິໄປກິນຕີນ້ອຍເລີຍເນາະ. ແລ້ວມື້ນີ້ນະ ນ້ອງລີເອງຂີ່ລົດຄັນນີ້ມາອີກທຸກຄົນ FC ກໍບອກວ່າມາອັບເດດລົດໃຫ້ຟັງແດ່ວ່າຊັ້ນເນາະ ແປງໄປແລ້ວເບິດເທົ່າໃດເນາະ. ນ້ອງລີເອງແປງໄປເບິດ 365,000 ກີບເນາະ ປະມານ 500 ບາດນີ້ແຫຼະທຸກຄົນ. ແລ້ວເຮົາກໍຂີ່ມາບັດນີ້ນະ ໄລຍະທາງຈາກເຮືອນເຮົານະມາສະຖານີລົດ ອັນດຽວເກາະ ສະຖານີລົດເມຕຽມຊິໄປໄທນີ້ນະ ໄລຍະທາງຫ່າງຈາກເຮືອນປະມານ 10 ປາຍກິໂລໜ້ອຍດຽວທຸກຄົນ. ລະມັນກະຂຶ້ນແດງອີກແລ້ວເດີທຸກຄົນ. ເຮົາເອົາໄປໃຫ້ຮ້ານເພິ່ນແປງເນາະ ເພິ່ນປ່ຽນໝໍ້ໄຟແລ້ວມັນກະຂີ່ໄດ້ເນາະທຸກຄົນ. ແຕ່ວ່າອາການທີ່ມັນຂຶ້ນແດງໆຫັ້ນນະ ມັນຍັງບໍ່ປ່ຽນເດີທຸກຄົນ. FC ບອກວ່າຖ່າຍໃຫ້ເບິ່ງແດ່ ມັນຂຶ້ນແດງແນວໃດ. ນີ້ມາເບິ່ງທຸກຄົນ ເຮົາຫາກະຂີ່ມາໃໝ່ໆເນາະ ແລ້ວມັນກະຍັງຮ້ອນຢູ່ຫັ້ນນະ ຈັກມັນຍັງຮ້ອນຢູ່ຫັ້ນນະ ມັນກະເລີຍວ່າຍັງຂຶ້ນແດງ. ນີ້ມັນຂຶ້ນແດງບ່ອນນີ້ເດີທຸກຄົນ ມັນຂຶ້ນແດງບ່ອນນີ້ເນາະ ແລ້ວມັນກະຊິຂິວທຸກຄົນ. ລົດນີ້ນະ ມັນຊິຂິວຂະໜາດເລີຍ ຖ້າມັນຂຶ້ນແດງປຶບ ມັນຊິຂິວເລີຍເນາະ. ດຽວນ້ອງລີຊິເລົ່າອາການໃຫ້ຟັງກ່ອນມັນຊິເປັນແນວນີ້ຫັ້ນນະ ຕອນທີ່ນ້ອງລີເອງຂີ່ໄປໄທ ໄປຊະນະຄາມຫັ້ນນະທຸກຄົນ ອາການມັນກະຄືຂີ່ໄປແລ້ວມັນຊິມີສຽງດັງປຸບເນາະ ແລ້ວມີຄວັນອອກແຖວນີ້ ຄວັນຫັ້ນນະອອກຢູ່ແຖວໆນີ້ແຫຼະ ແລ້ວມັນນ້ຳຫັ້ນນະກະຍ້ອຍອອກແຖວນີ້ແຫຼະທຸກຄົນ. ແລ້ວນ້ອງລີເອງກະເລີຍເລົ່າໃຫ້ຊ່າງຟັງທຸກຢ່າງແລ້ວໄດ໋ເນາະ ຕອນເອົາໄປແປງຢູ່ຊະນະຄາມຫັ້ນນະ ເລົ່າໃຫ້ເພິ່ນຟັງທຸກຢ່າງແລ້ວເນາະ. ເພິ່ນກະວ່າໝໍ້ນ້ຳແຫ້ງເນາະ ແຕ່ນ້ອງລີເອງຄິດວ່າໝໍ້ນ້ຳມັນແຕກເນາະ ຄືຊິເປັນໝໍ້ນ້ຳມັນແຕກ ມັນຮົ່ວ ດຽວນີ້ແຫຼະເນາະ. ສະບອບປ່ຽນນ້ຳນີ້ນະສອງເທື່ອແລ້ວເດ້ ມັນກະຍັງຄົງຂຶ້ນແດງຢູ່. ດຽວເຮົາຊິເອົາໄປ ຫຼັງຈາກກັບມາຈາກໜອງຄາຍເນາະ ເຮົາຊິເອົາໄປໃຫ້ອີກຮ້ານໜຶ່ງເບິ່ງເນາະ ເລົ່າອາການໃຫ້ເພິ່ນຟັງອີກເນາະ. ກະເສຍເງິນໄປຫຼາຍແລ້ວເດ້ກັບລົດຄັນນີ້ ນັບຕັ້ງແຕ່ຢູ່ໄທພຸ້ນມາ ນັບຕັ້ງແຕ່ຢູ່ອັນຊະນະຄາມພຸ້ນມານະ ໂອ້ ໝົດພັນປາຍ ເກືອບ 2000 ແລ້ວນີ້ນະ ກັບລົດຄັນນີ້ເນາະ. ຊິປະມານນີ້ແຫຼະທຸກຄົນ. ສຳລັບຜູ້ໃດເຄີຍໃຊ້ງານລົດນີ້ ຫຼືວ່າເຄີຍເປັນຊ່າງແປງລົດຈັກແບບນີ້ເນາະ ຄອມເມັນບອກນ້ອງລີມາແດ່ເດີທຸກຄົນ ອາການແບບນີ້ມັນຄືອີ່ຫຍັງເນາະ. ໄປ ຕອນນີ້ເຮົາຢູ່ສະຖານີລົດນີ້ ລົດອັນນີ້ກະມາຈາກໜອງຄາຍ ລົດລະຫວ່າງປະເທດ ໜອງຄາຍ ວຽງຈັນ ແຕ່ວ່າເຮົາຫັ້ນຊິຂີ່ລົດ ລົດລາວເນາະ ທີ່ເພິ່ນໄປອັນ ໄປດ່ານ ໄປຊຽງຂວາງເນາະ. ລາຄາລົດ ລາຄາຄ່າລົດກະປະມານ 18,000 ກີບຕໍ່ຄົນເນາະ. ໂອເຄ ໄປ. ທຸກຄົນ ຕອນນີ້ອັນ ເຮົາມາຮອດດ່ານຢູ່ໜອງຄາຍເລີຍເດີທຸກຄົນ. ທຳອິດນະຄິດວ່າເພິ່ນບໍ່ໃຫ້ກອກແລ້ວຊັ້ນດອກ ກອກຂໍ້ມູນ ອັນເດີເກາະ TDAC ຫັ້ນນະ ຄິດວ່າເພິ່ນບໍ່ໃຫ້ກອກແລ້ວຊັ້ນດອກ ເຮົາກໍເລີຍວ່າບໍ່ກອກ. ແຕ່ພໍມາຮອດພີ້ແລ້ວເພິ່ນບອກວ່າຍັງໄດ້ກອກຢູ່ ຖ້າຫາກເປັນພາສປອດນະ ຕ້ອງໄດ້ກອກ. ເຫັນຫຼາຍຄົນວ່າບໍ່ກອກວ່າຊັ້ນ ເຮົາກໍເລີຍວ່າໂອເຄ ບໍ່ກອກ ສ່ຽງມາເນາະ. ແຕ່ວ່າດີຢູ່ບ່ອນທີ່ຢູ່ອັນ ຢູ່ດ່ານໜອງຄາຍນີ້ນະ ເພິ່ນຊິມີໄວຟາຍໃຫ້ເຮົາ ເພາະວ່າບາງຄົນເຂົາເຈົ້າກະລືມຊີ້ນະ. ເດືອນ 9 ວັນທີ 20 option student female. ປາດ ມື້ນີ້ອັນ ຄົນມາຫຼາຍຂະໜາດເລີຍ. ຕອນນີ້ກຳລັງຖ້າກອກຂໍ້ມູນເດີ ພີ່ໆ FC. ມື້ນີ້ຄົນຫຼາຍເດ້ທຸກຄົນ ຄົນຫຼາຍໆ. ນີ້ ຢູ່ຝັ່ງລາວເພິ່ນເອົາລົດຂ້າມໄປເອງ ມື້ນີ້ຫຼາຍຜິດປົກກະຕິ. ປົກກະຕິວັນເສົາວັນທິດຫຼາຍ ແຕ່ວ່າມື້ນີ້ວັນສຸກຄົນກໍຫຼາຍຄືກັນ. ຕອນນີ້ຖ້າຕໍ່ຄິວຈ້ຳບັດຜ່ານແດນຢູ່ເນາະ ໂຕນີ້. ບາງຄົນເຂົາເຈົ້າມາ ເຂົາເຈົ້າກໍບໍ່ເອົາພາສປອດມາ ເພາະວ່າມັນຕ້ອງໄດ້ກອກຂໍ້ມູນ. ຄັນວ່າມາໃກ້ ບາງຄົນກໍເອົາອັນບັດຜ່ານແດນມາເດີ ພີ່ໆ FC. ປະມານນີ້ແຫຼະ. ຕອນນີ້ນ້ອງລີກຳລັງກອກຂໍ້ມູນໃຫ້. ທີແລກເຮົາກໍວ່າສ່ຽງມາ ວ່າມາບາງທີບໍ່ໄດ້ກອກກໍໄປເລີຍ. ຄັນວ່າໄດ້ກອກ ເຮົາກໍມາກອກຢູ່ທາງຝັ່ງໄທກໍໄດ້. ເພິ່ນມີໄວຟາຍຕໍ່ຢູ່ນີ້ ແລ້ວກະມີລິ້ງໃຫ້ເນາະ. ຄົນຫຼາຍມື້ນີ້ນະ ຄົນຫຼາຍຜິດປົກກະຕິ. ຢູ່ພຸ້ນນະ ພີ່ໆ FC ເບິ່ງລົດ ສ່ວນຫຼາຍເຂົາເຈົ້າເອົາລົດສ່ວນຕົວມາເດີ ສ່ວນຫຼາຍນະ. ແຕ່ວ່າເຮົາຂີ່ລົດເມມາ ເອົາລົດມາຈອດຢູ່ຄິວລົດຢູ່ບ່ອນຕະຫຼາດເຊົ້າຫັ້ນ ເຮົາລະກໍເລີຍວ່າຂີ່ລົດເມມາເນາະ ຜູ້ໜຶ່ງ 18,000 ກີບ ຕົກເປັນເງິນບາດກໍ 30 ບາດ. ຕອນນີ້ກຳລັງຂີ່ລົດຕຸກໆໄປໂລຕັສເນາະ ຄົນລະ 50 ບາດ ຈາກໜ້າດ່ານໄປຫາໂລຕັສ. ເຮົາຊິພາກັນໄປໂລຕັສກ່ອນ ລະພຸ້ນແຫຼະ ຫິວເຂົ້າພຸ້ນແຫຼະ ເຮົາຈຶ່ງຊິພາກັນໄປກິນ. ໃຫ້ ຫິວແລ້ວ ແຕ່ວ່າຫິວຄັກ ໆ. ຫິວລະວະ? ຂ້ອຍກິນເຂົ້າເຊົ້າມາລະ. ຫິວຄັກໆ ກິນໄປ. ໂມງນີ້ຄົນກໍເລີ່ມຫຼາຍແລ້ວ. ຍັງບໍ່ທັນເປີດຊ້ຳນະ ຍັງບໍ່ຮອດ 11 ໂມງ. ຕອນນີ້ກໍມາຮອດໂລຕັສແລ້ວທຸກຄົນ ເຮົາຊິມາແວ່ຊື້ເຄື່ອງກ່ອນເນາະ ຈົນຫິວເຂົ້າພຸ້ນແຫຼະ ລະຈຶ່ງຊິໄປກິນຕີນ້ອຍໃຫ້ມັນສະໃຈ. ນ້ອງລີເອງກິນເຂົ້າມາໜ້ອຍໜຶ່ງລະ ແມ່ມັນໄໝ້ຫຍັງ ນ້ອງລີຕ້ອງໄດ້ກິນເຂົ້າກ່ອນ. ຫິວຫຼາຍພັດອັນນັ້ນ ຊິສັ່ງມາລະກິນບໍ່ໝົດ. ເອົາໂຕເດີ ອັນນີ້ນະໄກ່ຂອງໂປດແມ່ມັນໄໝ້ ໃໝ່ ໆ ຂອງໂປດແມ່ມັນໄໝ້ ຄັນໄດ້ມາລະຕ້ອງໄດ້ຊື້ເດ້. ໂຕເທົ່າໃດລະ? ຊິເດີ ເອີ 129 ບາດ. 129 ບາດ. ເລືອກເອົາໂຕໃຫຍ່ແມ່. ບໍ່ໃຫຍ່ຫວານີ້? ກໍຊິຄືກັນໝົດຕິ. ນີ້ ນີ້ເບາະ ນີ້ເບາະ ນີ້ ນີ້ເບາະ ນີ້ເບາະ ນີ້ ນີ້ ໂຕນີ້ໃຫຍ່ນະນີ້. ໃຫຍ່ລະຫວາ? ໂຕນີ້ຄືວ່າຄັບກ່ອນເບິ່ງ ໂຕນີ້ໃຫຍ່. ເອົາແມ່ຊັ້ນ ມີໂຕໃຫຍ່ໂຕນ້ອຍອີກເນາະ. ມີບໍ່? ກັບອັນ ແຈ່ວນີ້ບໍ່ເອົາເລີຍເນາະ. ບໍ່ເອົາກໍບໍ່ເອົາ. ຈ້ຳແຈ່ວອັນນັ້ນກໍໄດ້ ຊິວ່າໄປເບິ່ງຢູ່ສວນແຈ່ວ. ເອີ ນີ້ລະກະຢາກໄດ້ອັນນີ້ນະທຸກຄົນ ຢາກໄດ້ອັນໝາກມ່ວງນີ້ນະ. ຢູ່ໄທເພິ່ນເອີ້ນໝາກມ່ວງຂຽວສາມລົດເນາະ ແຕ່ວ່າບ້ານເຮົານະໜ້າຈະເອີ້ນຂຽວສະເຫວີຍ. ເບິ່ງຈາກຊົງມັນແລ້ວເນາະ ຢາກເອົາ ແຕ່ວ່າບໍ່ຮູ້ວ່າຕ້ອງໄດ້ເຮັດແນວໃດ. ເອົາໄປເປັນໝາກເລີຍ ກະປຸກຂວດລະ 55. ອັນນີ້ໜ້າຈະໄດ້ໄປສັ່ງ ຈະມີບ່ອນສັ່ງຕ່າງຫາກ. ເອີ ໄປຈ່າຍເງິນ. ເອີ ເບິ່ງເລືອກກ່ອນຊັ້ນ. ເອົາໜ່ວຍດຽວເນາະ ເອົາຈັກ ມັນໜັກເນາະ ເອົາຈັກໜ່ວຍ ໜ່ວຍດຽວກໍພໍແລ້ວເນາະ. ສອງໜ່ວຍຫວາ? ຮະ? ໂລໜຶ່ງກໍ 69 ບາດ. ບໍ່ ເອົາເມືອຫຼາຍມັນກໍໜັກ ຢາກເອົາໄປຊິມຊື່ໆນະ. ນີ້ ສອງໜ່ວຍນີ້ເນາະ. ອັນນີ້ຈະບໍ່ເອົາຕິ? ເອົາໜ່ວຍໜຶ່ງ ເອົາໜ່ວຍດຽວ ເອົາໄປ ນີ້ຫວາ? ແມ່ມັນໄໝ້ ຢາກເອົາໄປໃຫ້ເດັກນ້ອຍກິນກັບເຂົ້າ. ຄືບໍ່ເອົາໂຕຢູ່ໃນໂສບເລີຍຊັ້ນ? ນີ້ ນີ້ ສຸກແລ້ວເດ ແຮງງາມລະບໍ່ໜ່ວຍນີ້. ໂອ້ ນີ້ມີໝາກມ່ວງກວນເດ້ລະບໍ່ນີ້. ໂອ້ ພິກ ພິກເກືອ. ສົ້ມຕິຊັ້ນ. ເອີ ສົ້ມແຫຼະຊັ້ນ. ມະມ່ວງແກ້ວສຸກ ລົດຫວານປ່ຽວເລັກນ້ອຍ. ຫວານປ່ຽວເລັກນ້ອຍ ບໍ່ເອົາເນາະ. ເອີ ເດທົ່ງ. ໂອ້ຍ ຈະແມ່ນບ້ານນອກແທ້ຫວາ. ດຶງໃຫ້ໄດ້ໄໝ? ເອີ ຢູ່ບ້ານເຮົາກໍມີເດ້. ມ່ວງແກ້ວຫັ້ນເດ້. ໄປເອົາອັນນີ້ໄປສັ່ງ ແລ້ວກະຊິເລາະ. ຢູ່ບ້ານເຮົາບໍ່ຄ່ອຍມີໝາກມ່ວງອັນນີ້ນະ. ເບິ່ງໝາກຍົງຊິດໄປແຂງ ຊິເດີ ຊິໄປແມ່ນໝາກກ້ຽງ ຊິເດີ ກ້ຽງ ໝາກກ້ຽງ ຊິເດີ ສັ່ງຢູ່ຊິເດີ. ເບິ່ງຊີ້ນຢູ່ທາງຝັ່ງໄທ. ຊີ້ນແບບເຕັກກໍມີເດີແມ່ ອັນນີ້ນະແຊບສຸດເລີຍ. ແມ່ນວ່າສັນຄໍຫວານີ້? ບໍ່ແມ່ນສັນຄໍ ເຂົາເອີ້ນອັນໃດເນາະ ບ່ອນນີ້ແຫຼະແຊບນະ ມັນຕິດມັນ. ໝູຫວາ? ໝູ. ເອີ 289. ແຕ່ວ່າມັນຄືຊິເນົ່າກ່ອນ. ເຮົາຕ້ອງໄດ້ເອົາລົດມາເອງ ຄັນຢາກມາຊື້ແນວນີ້ນະ. ພວກກະດູກ ກະດູກ ແບບແຍກອອກກັນຄັກຂະໜາດເລີຍເນາະ. ຄັນວ່າປີ້ງແບບພວກອັນນັ້ນນະ ຄືແຊບ. ເຂົາເອີ້ນສັນຄໍ ອັນນີ້ແຫຼະ ຢູ່ຫັ້ນກໍມີຢູ່ ລາວເຟສ ລາວເຟສ. ມີ ຕອນນີ້ຫັ້ນມີຊຸບເປີມາເກັດໜຶ່ງ ເປັນອັນ ໜ້າຈະແມ່ນຂອງໄທຕິ ເພິ່ນໄປເປີດຢູ່ແປະບ້ານເຮົາຫັ້ນແຫຼະ ຄັກໆເລີຍ ແບບນີ້ເລີຍ ເຮັດສະໄຕແບບນີ້ເລີຍ ຄັກຂະໜາດ. ຕອນນີ້ກະພາກັນໄປຊື້ເຄື່ອງຮຽບຮ້ອຍແລ້ວທຸກຄົນ ກະບໍ່ໄດ້ຊື້ອີ່ຫຍັງຫຼາຍເນາະ ມີແຕ່ຊື້ໄກ່ ແລ້ວກະຊື້ຢາສະຜົມ. ສຳລັບຂະໜົມອັນນັ້ນແມ່ນເຮົາຊື້ຢູ່ເຊເວັ່ນເນາະ ແມ່ວັນໃໝ່ຊິຊື້ໄປຕ້ອນເດັກນ້ອຍ ກະເລີຍວ່າພາກັນຊື້ ແລ້ວກະໜັງສືແມ່ນຊື້ແລ້ວລະ ນີ້ ຕອນນີ້ກະເລີຍ ກະຍັງຢູ່ອັນໜ້າຮ້ານໜັງສືຢູ່ທີ່ໂລຕັສນີ້ແຫຼະເນາະ. ເຈົ້າໝົດເທົ່າໃດ? ຮະ? ບໍ່ ຊື້ຢູ່ອັນໂລຕັສຫັ້ນນະ. 593 ບາດ. ແມ່ວັນໃໝ່ໝົດ 500 ຂ້ອຍຫັ້ນຊື້ໝາກມ່ວງກັບຢາສະຜົມໝົດຢູ່ 348 ບາດ ແລ້ວກະມາຊື້ປຶ້ມນີ້ ໄດ້ປຶ້ມສີ່ຫົວເນາະ ແລ້ວກະກຳລັງຊິພາກັນໄປກິນອັນຕີນ້ອຍ ເພາະວ່າຕອນນີ້ກະ 12 ໂມງເຄິ່ງແລ້ວທຸກຄົນ ແມ່ວັນໃໝ່ຫິວເຂົ້າແລ້ວເນາະ. ດຽວເຮົາໄປເຈີກັນຢູ່ຕີນ້ອຍ ດຽວມາເບິ່ງວ່າຄົນຫຼາຍບໍ່ເນາະທຸກຄົນ. ນີ້ ຕອນນີ້ມາກິນຕີນ້ອຍແລ້ວເດີທຸກຄົນ. ມາກິນກະບໍ່ໄດ້ກິນຫຍັງຫຼາຍ ກິນແຕ່ໝູ ສັນຄໍໝູ ສັນຄໍໝູຖາດນີ້ນະ ສາມຖາດ ແລ້ວກະຈົບລະ ກິນອັນອື່ນບໍ່ໄດ້ລະ. ມື້ນີ້ຄືວ່າບໍ່ເປັນແຂກນະ. ຮະ? ອັນນີ້ລະບໍ່? ບໍ່ແມ່ນລະ. ທີ່ມາກິນຕີນ້ອຍນີ້ນະທຸກຄົນ ອັນ ຢາກກິນຊີດຊື່ໆເດ້. ຄືໄປກິນຢູ່ຫັ້ນເດີ ແລ້ວກະຊື້ໝູ ສັນຄໍໝູຫັ້ນ ແລ້ວກະມາເຮັດ. ເອີ ບໍ່ ອັນສັນຄໍໝູຢູ່ນີ້ຫັ້ນນະ ມັນແຊບນະ. ໂອ້ ຊື້ຢູ່ລາວເຟສ ໄປລວກແລ້ວກະ ມື້ໜ້າລອງ ໂລໜຶ່ງກະບໍ່ແຮງ. ນີ້ ແລ້ວກະນີ້ຊີດນະ ສັ່ງຊາວເລີຍນະ ຄວາມວ່າໂຫດ ສັ່ງຊາວ ຊາວຢູ່ໃນແອັບຫັ້ນນະ ຊາວຖາດນີ້ໄດ້ສອງອັນນີ້. ປາດ ຄົນລາວເຮົາຂ້າມມາກິນຫຼາຍເດີທຸກຄົນ. ນີ້ ເອົາໃສ່ໄປແນວນີ້ເລີຍ. ມາກິນສຸກີ້ຍ້ອມໃຈກັນທຸກຄົນ ຍັງເສຍໃຈຢູ່ບໍ່ເຊົາ. ເສຍໃຈເລື່ອງ ເສຍໃຈເລື່ອງນັ້ນລະບໍ່? ຕິດໃຈ ຕິດຢູ່ໃນຫົວນີ້ບໍ່ເຊົານີ້ນະ ເຮັດແນວໃດ? ກຽດອະໄລມັກໄດ້ຢ່າງນັ້ນ ບໍ່ເອົາເດ້. ໄດ້ແທ້ ເອີ ບໍ່ ອັນນີ້ສັ່ງ ອັນນີ້ແບບກຽດແທ້ເດ້ ບໍ່ໄດ້ແມ່ນກຽດຫຼິ້ນເດ້. ກຽດແທ້ແຫຼະ ໄດ້. ແມ່ນຫວາ? ແຮ່ງກຽດແທ້ແຮ່ງໄດ້. ອັນມັນກຽດຫຼິ້ນ ມັນຊິໄປໄດ້ ເຮົາບໍ່ໄດ້ຟັງ. ຄວາມໃຈຮ້ອນ ເອົານ້ຳລາດລົງໄປເລີຍ ມັນຈຶ່ງອັນ ຍາມຫິວເດ້ ຍາມຫິວນະ ເຮັດອັນນີ້ ບັດອີ່ມແລ້ວກະ ເອີຍ ເຄຍເຈົ້າ ບັດອີ່ມແລ້ວກະອັນ ເຄຍໄປເຄຍມາ ເອີ ເຄຍໄປເຄຍມາ. ທຳອິດນະ ແຈ່ວໃສ່ຖ້ວຍນ້ອຍກໍບໍ່ໃສ່ໄດ້. ຈັ່ງໃດກໍຄີບໄປຄີບມາ. ສຽງກາບໆ ຄືຊິແມ່ນເອົາລູກມາ. ຄືເສີ ນີ້ເພງກາບໆນີ້ ຄືຊິແມ່ນເອົາລູກມານຳ ເປີດກາບໆໃຫ້ລູກຟັງ. ວິຖີຊີວິດຂອງແມ່ ເຮົາກໍເຮັດຈັ່ງຊັ້ນ. ສຸກກໍກິນນະ. ປັບມັກດື້ເລີຍນະ ຊ່ວງຫິວໆນີ້ປັບມັກດື້ເລີຍ. ຄວາມວ່າຟ້າວກິນ ຄວາມວ່າຫິວ ຊີ້ນຍັງເປັນກ້ອນຢູ່ນະ. ທີນີ້ມັນເຕັມຢູ່ຂ້າງໃນ ຊີ້ນນີ້ຍັງເປັນກ້ອນຢູ່ນະ ບໍ່ສົນ. ມື້ນີ້ຄົນກະຍັງຫຼາຍຄືເກົ່າຫັ້ນແຫຼະ ແຕ່ວ່າເຮົາມາບໍ່ໄດ້ຕໍ່ຄິວເນາະ ມັນເຖິງມື້ເພິ່ນເຮັດການແດ່ ແລ້ວກະເຖິງໂມງການເນາະ 1 ໂມງ ເຮົາກິນນີ້ນະ 1 ໂມງທ່ຽງ ບ່າຍເນາະ ບ່າຍໂມງເພິ່ນເອີ້ນນະ. ມາເດີທຸກຄົນ ມາກິນຕີນ້ອຍນຳກັນເດີເນາະ. ດຽວຂໍຕົວກິນເຂົ້າກ່ອນທຸກຄົນ ໝົດຄົນລະ 200 ກວ່າບາດນີ້ແຫຼະ 219 ບາດເນາະ. ເຮົາກິນນ້ຳໄດ້ເດ້ ຣີຟິວນ້ຳເດ້ ຖືກຄົນລະ 279 ບາດ ກະຖືວ່າໂອເຄຢູ່ເນາະ. ຕອນນີ້ກະກັບມາຮອດບ້ານແລ້ວເດີທຸກຄົນ ມາຮອດບ້ານແມ່ນຕອນ 4 ໂມງແລງເນາະ ພໍດີມາຮອດແລ້ວກະໄປຮັບວັນໃໝ່ ຮັບແມນຢູມາແຕ່ໂຮງຮຽນເນາະ. ວັນໃໝ່ມາແລ້ວກະອັນ ມັນນີ້ມາ ໂອ້ ເບິ່ງ ລີຊິເອັດ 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 ດຽວຊິມາຊິມອັນນັ້ນທຸກຄົນ ໝາກມ່ວງຊື້ມາແຕ່ຝັ່ງໄທພຸ້ນເນາະ. ເບິ່ງເດີ ລີຊິເຮັດເດີ ບໍ່ຕ້ອງເອົາມືມາເດ້. ວັນໃໝ່ຊິກິນບໍ່? ປາດ ໜ່ວຍໃຫຍ່ຂະໜາດເລີຍ ເອົາແຕ່ສອງໜ່ວຍນະ ຖືກຢູ່ກິໂລກັບ 3 ຂີດ 1 ກິໂລກັບ 3 ຂີດ ຕົກຢູ່ 88 ບາດ. ແພງຢູ່ເດີເນາະ ແພງເນາະ ກິໂລໜຶ່ງ 60 ບາດ. ເບິ່ງ ບໍ່ເອັດໄວ້ ບໍ່ເອັດໄວ້ ນີ້ ມີດບາດມື ມີດບາດມື ນີ້ນະ ນີ້ ໂອ້ ຟາດສົມຊະນະ ຢ່າຟ້າວ ໃຈເຢັນໆ ໃຈເຢັນໆ ມີດຊິບາດມື. ເບິ່ງແມ່ ໜ່ວຍບັກໃຫຍ່ໆນີ້ນະ. ສະບາຍດີ FC ເດ້. ອັນນີ້ວັນໃໝ່ເດີທຸກຄົນ ວັນໃໝ່ທີ່ອັນນ້ອງໄປນອນຢູ່ໂຮງໝໍຕັ້ງແຕ່ນ້ອຍພຸ້ນນະເນາະ. ຢ້ານ FC ລືມລະ ເພາະວ່າ ອັນນີ້ບໍ່ເອັດ ເພາະວ່າໃຫຍ່ລະ ບໍ່ໄດ້ຖ່າຍຄລິບນຳກັນດົນລະ ເພາະວ່າດື້ແຮງ. ເອົາມາ ຊົນກັນ ຕິງ ມາ. ສົ້ມເລີຍເນາະ. ສະບາຍດີ. ຄືສົ້ມຫວາ? ບໍ່ແມ່ນໝາກມ່ວງຂຽວສະເຫວີຍເດ້ ມັນເປັນໝາກມ່ວງຂຽວ ສາມລົດວ່າຊັ້ນ. ເຄັມ ຈາງ ຂຽວ. ປ້າ ເບິ່ງລູກມັນ ຄິດວ່າແມ່ນໝາກມ່ວງສາມລົດ. ແຊບບໍ່? ແຊບ. ລາຍຕໍ່ໄປ. ຈະແຊບຢູ່ ຖ້າກິນຈ້ຳເກືອ ມັນພໍດີແບບ ເປັນໝາກມ່ວງເຮີມໆຫັ້ນນະ. ເອົາລົງໄປວ່າມາ. ປ້າ ຄລິບນີ້ຄືຊິຍາວຂະໜາດເລີຍ ຖ່າຍເລື່ອງເວດຕອນໄປ. ສຳລັບປຶ້ມ ສຳລັບໜັງສືແມ່ນໄດ້ສີ່ຫົວ ໄດ້ສີ່ຫົວເດີທຸກຄົນ. ນີ້ ກະຊິປະມານນີ້ແຫຼະ ສຳລັບຄລິບວິດີໂອນີ້ເນາະທຸກຄົນ. ຈະໝົດງົບເທົ່າໃດ? ພັນປາຍ. ຂ້ອຍກໍຄືກັນ ໝົດງົບປະມານຄົນລະພັນກວ່າໜ້ອຍໆເນາະ ເພາະວ່າເຮົາຊື້ເຄື່ອງ ຊື້ເຄື່ອງແດ່ເດ້. ແມນຢູ ເອົາອັນຢາສະຜົມມາໃຫ້ລີ ຊື້ຢາສະຜົມ. ມັນຕ້ອງເອົາບໍ່ກັບ ຢາກໄດ້ຢາສະຜົມແບບນີ້ນະ ຢາກໃຫ້ຢູ່ລາວມີຂາຍແບບນີ້ນະທຸກຄົນ ແຕ່ວ່າຢູ່ລາວບໍ່ມີ ກໍເລີຍວ່າໄປໄທແລ້ວຊື້ມາ. ຢາສະຜົມໂຕນີ້ມັນຊິເໝາະສຳລັບຜົມແບບ ເອົານີ້ອີກຫວາ? ໂອ້ ມັນໄໝ້ມາກຫວາ? ຜົມມັນຫັ້ນນະ ສະແລ້ວຜົມນານມັນ. ພຸ້ນນະ ເອົາໂຕໃຫຍ່ອີກໄດ໋ ຊິເອົາໂຕນີ້ໃຫ້ ບໍ່ເອົາອີກແລ້ວ. ແຊບຫວາ? ແຊບ. ໂອເຄ ມັນໄໝ້ ເອົາມາໄໝ້ບໍ່ກິນເນາະ. ໂອເຄທຸກຄົນ ດຽວເຈີກັນຄລິບໜ້າເດີ ຫຼານກໍດື້ໆ. ໄໝ້ ບາຍບາຍ FC ຊະ ບາຍບາຍ FC ບາຍບາຍ ບາຍບາຍໄໝ? ບາຍບາຍ ບາຍບາຍ ເຈີກັນຄລິບໜ້າເດີເນາະ.